ຊື່ກັນອີກແລ້ວ. ບໍ່ແມ່ນ ກໍມີເວົ້າແທ້ເວົ້າຫຍັງນຳຊີ້ນະ. ເປັນຫຍັງລູຈຶ່ງ accept invitation ໂຕນີ້? ຈາກທີ່ໄດ້ຍິນຈຸດປະສົງຂອງລາຍການນີ້ເນາະ ເຮົາຮູ້ສຶກວ່າເປັນລາຍການໜຶ່ງທີ່ເອົາຄົນມາລົມກັນ ຕົວະມັນມາ ຫຼັງຈາກໄດ້ຍິນຈຸດປະສົງ ຫຼັງຈາກຖືກຕົວະມາ ຫຼັງຈາກຖືກຕົວະມາ ເຮົາຮູ້ສຶກວ່າຈຸດປະສົງຫຼັກໆຂອງໂຄງການນີ້ ຂອງໂປຣເຈັກໂຕນີ້ ຫຼືວ່າຂອງລາຍການໂຕນີ້ ຮູ້ສຶກວ່າມັນໜ້າສົນໃຈຫຼາຍ ເພາະວ່າຕ້ອງການສື່ສານ message ຫຼືວ່າຂໍ້ຄວາມດີໆໃຫ້ກັບໄວໜຸ່ມ ໂດຍ ທີ່ເອົາງ່າຍໆ ຄືທີ່ຕ້ອງການພັດທະນາຕົວເອງ ຫຼືວ່າຢາກຮຽນຮູ້ ຊອກຫາຕົວເອງ ເຈົ້າ ຊອກຫາຕົວເອງຈັ່ງຊີ້. ພໍດີວ່າຕົວເອງກໍເປັນຄົນໜຶ່ງທີ່ຄ່ອນຂ້າງວ່າມີເລື່ອງເລົ່າຫຼາຍເນາະ ເພາະວ່າເປັນຄົນທີ່ວ່າເກີດຈາກ ບໍ່ແມ່ນເກີດຈາກ ເຂົາເອີ້ນຫຍັງ ບໍ່ແມ່ນເກີດຢູ່ບ່ອນທີ່ແບບ perfect ວ່າຊັ້ນຊະ. ຫຼັງຈາກນັ້ນເຮົາກໍໄດ້ບຸກບືນມາ ແຕ່ອັນນີ້ພໍ່ແມ່ກໍໄດ້ support ສົ່ງເສີມທີ່ວ່າຈະສົ່ງເຮົາໄປຮຽນ ໂດຍ ແຕ່ລະບ່ອນ ບ່ອນທີ່ວ່າມີການສຶກສາທີ່ດີ ທີ່ດີກວ່າ environment ທີ່ດີ. ຄືແຕ່ກີ້ຫັ້ນ ຄືບວກລົບເລກຄູນຫານນີ້ກໍບໍ່ໄດ້ ໄປນັບຕາກະໂລຂອງນ້ຳໄປ ບວກເລກບໍ່ເປັນຊີ້ນະ. ນີ້ກໍເປັນນັບແທ້ ນັບຕັ້ງແຕ່ເຫດການນັ້ນຂຶ້ນມາເນາະ ເຂົາວ່າ ເປັນຫຍັງຄືແບບຮຽນບໍ່ໄດ້ຄືໝູ່ນະ ກໍເລີຍວ່າ ພັດທະນາຕົວເອງມາເລື້ອຍໆ ພັດທະນາຕົວເອງມາເລື້ອຍໆເນາະ. ເພາະວ່າສິ່ງໜຶ່ງທີ່ຮຽນຮູ້ຈາກສະໄໝນັ້ນມາຮອດປັດຈຸບັນນີ້ ກໍຄືຕົວເອງເປັນຄົນທີ່ວ່າອົດທົນ ບໍ່ຍອມແພ້. ກໍເລີຍນີ້ແຫຼະເປັນຈຸດໜຶ່ງທີ່ຢາກມາແຊ ຢາກມາແບ່ງປັນວ່າ ເຮີ້ຍ ຄົນຄົນໜຶ່ງມັນມີບັນຫາ ແນ່ນອນທຸກຄົນມີບັນຫາ ແມ່ນເນາະ ແຕ່ວ່າມັນຂຶ້ນກັບວ່າເຮົາຊິຮັບມືກັບບັນຫານັ້ນແນວໃດເນາະ. ຖືກ ຫຼາຍຄົນກໍຍອມແພ້ກັບບັນຫານັ້ນໄປນະ ແຕ່ຫຼາຍຄົນທີ່ຈະສູ້ກັບມັນ ເລືອກທີ່ຈະສູ້. ແມ່ນ ກໍເລີຍວ່າຢາກມາແບ່ງປັນວ່າ ທຸກຄົນ ບໍ່ວ່າຜູ້ໃດກໍຕາມທີ່ເຈີບັນຫາຢູ່ຕອນນີ້ ຢ່າຟ້າວຍອມແພ້. ແມ່ນ ໃຫ້ຄິດສະເໝີວ່າບັນຫາມັນເກີດຂຶ້ນມາໄວ້ໃຫ້ເຮົາແກ້. ແມ່ນ ຖ້າວ່າເຮົາເມື່ອຍກໍພັກ. ເອົາຕົວຢ່າງງ່າຍໆ ລິຕ້າ ຄັນລິຕ້າເມື່ອຍ ລິຕ້າຝືນໄປກໍແຮ່ງເມື່ອຍຕິ. ຖືກ ຕ້ອງພັກຜ່ອນ ຊາດ ຄືກັນ ເປັນການຊາດແບັດເຕີຣີຂອງເຮົາເອງ ແມ່ນແລ້ວເນາະ. ມີແຮງຄ່ອຍກັບໄປສູ້ໃໝ່. ອັນນີ້ເວົ້າບໍ່ຍ້ອນ ບໍ່ແມ່ນວ່າ ເອີຍ ມັນເປັນຄຳເວົ້າທີ່ສວຍງາມດອກໄມ້ແຫຼະ ແຕ່ອັນນີ້ແມ່ນຄວາມຈິງ ເພາະວ່າໄດ້ເຮັດມາແລ້ວ. ຍຶດຕິດມາຕະຫຼອດກໍຄືຈະບໍ່ແບ່ງປັນ ຖ້າວ່າເຮົາບໍ່ເຈີປະສົບການນັ້ນໂດຍຕົວເອງ. ຖືກ ເພາະວ່າການທີ່ວ່າເຮົາບໍ່ໄດ້ຜ່ານຈຸດໆນັ້ນແລ້ວເຮົາມາແຊ ມັນຈະບໍ່ໄດ້ ເຮົາມັນຮູ້ເລີຍນະວ່າມັນບໍ່ແມ່ນ. ແມ່ນ ແຕ່ສິ່ງໃດທີ່ເຮົາຜ່ານຈຸດນັ້ນມາແລ້ວ ເຮົາມາແຊ ມາແບ່ງປັນ ເຮົາມາໃຫ້ຄຳແນະນຳເຂົາເຈົ້າ ມັນແມ່ນ ເພາະເຮົາສາມາດບອກອອກມາໄດ້ຈາກ ຄື self esteem ນີ້ມັນກໍຈະກ່ຽວຂ້ອງກັບເລື່ອງ branding ຫຼືວ່າເລື່ອງການເຫັນຄຸນຄ່າຂອງຕົວເອງຄືກັນ. ຄື self esteem ຄືທຸກຄົນນະມີ ໂດຍ ມີນະ ແຕ່ວ່າທຸກຄົນຊິຫາເຈີບໍ່ ຫຼືວ່າມີຫຼາຍເປັນໜ້ອຍໆເນາະ. ຄືການມີ self esteem ນີ້ເປັນສິ່ງທີ່ດີເລີຍນະ ເພາະວ່າໜຶ່ງ ຊິໃຫ້ຮູ້ຕົວເອງວ່າຕົວເອງມີຄຸນຄ່າ ຄືທຸກຄົນໃນໂລກນີ້ນະມີຄຸນຄ່າ. ຖືກ ຫຼາຍຄົນອາດຈະມັກປຽບທຽບກັບຕົວເອງກັບຄົນອື່ນ ເຮົາບໍ່ສາມາດໄປປຽບທຽບເຂົາເຈົ້າໄດ້ ແມ່ນ ເພາະເຮົາເກີດມາຈາກແຕກຕ່າງສະພາບແວດລ້ອມເນາະ. ແຕ່ສິ່ງທີ່ສຳຄັນຄືຕ້ອງກັບມາຖາມຕົວເອງວ່າ ຄຸນຄ່າເຮົາແມ່ນຫຍັງ ເຮົາຮູ້ຈັກຄຸນຄ່າເຮົາບໍ່ ແລ້ວເຮົາໃຊ້ຄຸນຄ່າເຮົານະໄປສ້າງ branding ໃຫ້ກັບຕົວເອງ. ແມ່ນ ອັນນັ້ນກໍຄືມັນເປັນຈຸດດີ ແມ່ນ ທີ່ຮູ້ວ່າຄຸນຄ່າຂອງຕົວເອງແມ່ນຫຍັງ. ສິ່ງຫຼັກໆທີ່ເຮົາເຫັນກໍຄືຄວາມໝັ້ນໃຈໃນຕົວເອງ ໃນທຸກໆຄຳເວົ້າຂອງລາວ ລາວໝັ້ນໃຈເປັນຫຍັງ ລາວຄືໝັ້ນໃຈ ເພາະວ່າລາວໄດ້ເຮັດມາແລ້ວ ແລ້ວກໍຮູ້ສຶກວ່າ ໂອເຄ ຂ້ອຍດີຂຶ້ນໃນລະດັບຂອງຂ້ອຍວ່າຊັ້ນຊະເນາະ ປຽບທຽບກັບຕົວເອງແຕ່ກ່ອນຈັ່ງຊີ້ຫັ້ນນະ. ກໍເລີຍຢາກມາບອກນ້ອງໆວ່າບໍ່ຕ້ອງຍອມແພ້ ແລ້ວກໍແບບວ່າອຸປະສັກເປັນເລື່ອງທຳມະດາເນາະ. ຫັ້ນແຫຼະ ເຈົ້າກໍຊິບໍ່ grow ເຈົ້າຊິບໍ່ເຕີບໂຕຈັກເທື່ອ ຖ້າວ່າເຈົ້າບໍ່ມີບັນຫາໃຫ້ເຈີ ຫຼືວ່າໃຫ້ປະເຊີນ ວ່າຊັ້ນຊະ. ຖືກ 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 ແລ້ວກໍຊິເປັນຄົນທີ່ແບບ ຄ້າຍໆກັບວ່າເປັນຮູບປັ້ນທີ່ຫຼໍ່ມາຊື່ໆ ແຕ່ວ່າຄັນບໍ່ມີບັນຫາ ບັນຫາປຽບສະເໝືອນແບບວ່າສີສັນຕ່າງໆ ມາແຕ້ມໃຫ້ເຈົ້າ ແລ້ວເຈົ້າຊິເອົາບັນຫານັ້ນມາປະດິດ ມາສ້າງໃຫ້ມັນເບິ່ງອອກມາເປັນລັກສະນະງາມໄດ້ແນວໃດ. ເຮົາມີເກມ ເອົາເກມທຳອິດເລີຍເນາະ ຈະເປັນເກມທີ່ວ່າຖາມໄວຕອບໄວເນາະ. ເຮົາກໍຢາກມາແບບມາເບິ່ງກັນວ່າລູນີ້ມີຄວາມມັກອີ່ຫຍັງ ແລ້ວກໍຈະຫຼຸດອີ່ຫຍັງບໍ່ເນາະ. ແຕ່ວ່າຕອນນີ້ອັນນ່າ ດ້ວຍຄວາມທີ່ວ່າ low cost production ເນາະ ຢືມໂທລະສັບລູຕັ້ງເວລາໄດ້ບໍ່? ໄດ້ ໄດ້. ອະທິບາຍກ່ອນວ່າໂຕນີ້ແມ່ນຈັ່ງໃດ. ໂຕນີ້ກໍບໍ່ໄດ້ມີຫຍັງຫຼາຍເນາະ ເອົາ choice ໃຫ້ລູສອງ choice ເນາະ. ເຮົາຢາກໃຫ້ລູຕອບໄດ້ ໃນນີ້ຈະມີ 15 ຄຳຖາມ ຢາກໃຫ້ຕອບໄດ້ເບິດທັງ 15 ຄຳຖາມ ໃຫ້ທັນເວລາ 30 ວິນາທີ. ຢາກໃຫ້ລູບໍ່ຕ້ອງຄິດຫຍັງຫຼາຍ ແບບວ່າໃຫ້ມັນແບບຕອບມາຈາກແບບວ່າຄວາມເປັນຈິງ ແລ້ວກໍແບບໃຫ້ມັນ natural ໂລດ ຈັ່ງຊີ້ເນາະ. ພ້ອມຫຼືຍັງ? ພ້ອມແລ້ວ. ໜຶ່ງ ສອງ ສາມ ice cream or bingsu? Ice cream. Beach or mountain? Mountain. Indoor or outdoor? Indoor. ໄປ Indoor. ມີຂົນຫຼືບໍ່ມີຂົນ? ບໍ່ມີຂົນ. ໃຫຍ່ກ່ອນຫຼືນ້ອຍກ່ອນ? ໃຫຍ່ກ່ອນ. Pajamas or naked? Pajamas. Bar or nightclub? Bar. Cats or dogs? Dogs. Beef or pork? Pork. ອັນນີ້ກູຂຽນຫຍັງວະ? Winter or summer? Winter. ນ້ຳຫອມຫຼືໂລຊັນ? ເອົາເບິດແລ້ວ. Perfume. ບໍ່ເປັນຫຍັງ ບໍ່ເປັນຫຍັງ ເບິດແລ້ວກໍບໍ່ເປັນຫຍັງ. ປາຕິໂຊຫຼືປາທ່ອງໂກ? ປາຕິໂຊ. ໂອເຄ ເນາະ ຍັງບໍ່ໝົດ. So ສີ່ວິ ເຢ້ ຕອບໄດ້ທັນ. ຢຸດກ່ອນ ແລ້ວມຶງຈະເຕືອນເຮັດຫຍັງ? ກູເສຍສະມາທິ. ເມື່ອກີ້ນີ້ຖາມ beach ຫຼືວ່າ mountain ເປັນຫຍັງຄືຕອບພູເຂົາ? ເພາະວ່າເປັນຄົນມັກທຳມະຊາດ. ຄັນໃຫ້ເລືອກນະ ວ່າຈະໄປທະເລຊາຍ ຫຼືວ່າຈະໄປປ່າ ຈັ່ງຊີ້ ເລືອກໄປປ່າ ເພາະວ່າອັນນີ້ເປັນຄົນມັກອີ່ຫຍັງທີ່ກ່ຽວກັບເລື່ອງຂອງຕົ້ນໄມ້ ອາກາດບໍລິສຸດ ຈັ່ງຊີ້ນະ. Hair or no hair? No hair. ແຕ່ວ່າບໍ່ແມ່ນໝາຍ no hair ເອົາແລ້ວແຕ່ ອັນນີ້ມັນບໍ່ໄດ້ define ຫຍັງກໍໄດ້ ເຈົ້າຢາກໝາຍເຖິງ hair ຢູ່ນີ້ ຫຼືວ່າ hair ຢູ່ແຂນຂາກໍໄດ້ ແຕ່ວ່າຕອນທີ່ຕອບມັນຕອບໝາຍເຖິງແຂນຂາ. No hair. ແມ່ນ ຄິດວ່າແບບວ່າຢາກ No, no, ມີ ຂ້ອຍຫົວນີ້ຂ້ອຍຢາກໃຫ້ມີ hair ແຕ່ວ່າ yeah ແຂນຊີ້ນະ ບໍ່ມີ hair. ໂອເຄ ຖືວ່າເກັ່ງ ຖືວ່າຄຳຖາມທີ່ມີລັບລົມຄົມໃນນະເດບູ. ຕັ້ງແຕ່ມັນຕໍ່ກັນອີກແລ້ວ indoor outdoor ແລ້ວກໍ indoor ມີຂົນຫຼືບໍ່ມີຂົນ. Indoor, indoor. ອັນນີ້ indoor ນີ້ກໍອາດຈະໝາຍເຖິງກິດຈະກຳ ຍົກຕົວຢ່າງວ່າເຮົາມັກຄືແບບວ່າມັກເບິ່ງໜັງຢູ່ໃນອັນນ່າ ຮົ່ມ ຫຼືວ່າແບບວ່າຕີດອກຕີອີ່ຫຍັງຈັ່ງຊີ້. ມັກຫຼິ້ນກິລາ indoor. ໂອເຄ ຕົບມືໃຫ້ອາລູແດ່ ຖືວ່າເພິ່ນຕອບໄດ້ ເວລາເພິ່ນເຫຼືອຕັ້ງປະມານ 10 ວິນີ້ແຫຼະ. ນີ້ແຫຼະຄົນສະຫຼາດ ເອົາ ບໍ່ແມ່ນ. ແຕ່ວ່າຄືຊິແມ່ນເກມນັ້ນງ່າຍໂພດ ເຮົາກໍເລີຍຊິມີອີກເກມໜຶ່ງມາໃຫ້ອາລູ. ແມ່ນ ແຕ່ວ່າເກມນີ້ມັນກໍຊິແບບວ່າພິສູດສອງຢ່າງ ກໍຄືວ່າ communication ຂອງອາລູຫັ້ນເນາະ ກັບອັນທີສອງມາແມ່ນ relationship ຂອງອາລູກັບໝູ່ຫັ້ນເນາະ ໂອເຄ ຊິມີສ່ຳໃດ. ອາລູຫັ້ນນະ ເພິ່ນໂທຫາໝູ່ເພິ່ນຜູ້ໃດກໍໄດ້ ທີ່ເພິ່ນຄິດວ່າໝູ່ເພິ່ນຊິສາມາດຕອບໄດ້ເນາະ ກໍຄືຄຳໂຕທີໜຶ່ງເນາະ ແມ່ນຜັກຕຳນິນ. ເຮົາຈະໃບ້ຈັ່ງໃດ? ຜັກຕຳນິນເນາະ. ອັນທີສອງແມ່ນ you can't be me. ອັນທີສາມ ບັງເອີນ sit in co-working space. ໂອເຄ ພ້ອມບໍ່? ພ້ອມ. ແລ້ວເຮົາໃຫ້ເຮັດຫຍັງລະ? ໃຫ້ໂທຫາໝູ່. ໂທຫາໝູ່ແລ້ວບອກວ່າ ເຮົາ ຫຼັງຈາກທີ່ວ່າໝູ່ຮັບໂທລະສັບປຶບ ເຮົາມີເວລາ 30 ວິນາທີເທົ່ານັ້ນ ທີ່ວ່າຈະໃຫ້ໝູ່ຫັ້ນນະຕອບຄຳ ຄວາມໝາຍວ່າເຈົ້າຫັ້ນນະຈະເປັນຄົນໃບ້ໝູ່ເຈົ້າ. ບໍ່ວ່າໝູ່ເຈົ້າຈະເຮັດຫຍັງກະຢ່າ ຈະຫາກໍຕື່ນນອນ ຫຼືວ່າເຮັດອີ່ຫຍັງຢູ່ກະຢ່າ ເຈົ້າໂທໄປຫາ ເຈົ້າຕ້ອງ make sure ວ່າເຈົ້າເລືອກຖືກຄົນແລ້ວ. ຮັບປຶບ ຮັລໂຫຼເນາະ 30 ວິໄປເລີຍ. ສາມ ສຽງມັນຄືຫວານ. ມຶງຢູ່ໃສ? ໂອເຄ ນັບໄປເດີ. ສະຖານີ ຂາຍວຽກຫວາ? ມຶງ ກູຖາມແດ່ ມື້ນັ້ນມຶງຈື່ບໍ່ ຄຳເວົ້າທີ່ກູອັນ ຜັກອີ່ຫຍັງທີ່ມຶງໄປສະຫວັນນະເຂດ ມຶງເວົ້າຄຳເວົ້າຜັກ ຕັດຄະແນນ ທີ່ມີເດັກນ້ອຍເວົ້າວ່າມັນດີຕໍ່ສາຍຕານະ ທີ່ເຫັນອາຫານຕາທີ່ດີແລ້ວເຂົາເຈົ້າຮ້ອງຫຍັງ? 15 ວິ 15 ວິ. ເຢ້ thank you ບາຍບາຍ. ທັນ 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 ບໍ່ໄດ້ເດີ ອັນນີ້ນະໂຍບາຍ ແຕ່ເທື່ອໜ້າຫ້າມເວົ້າ ມີຄຳວ່າຜັກຢູ່ໃນຫັ້ນ ບໍ່ໄດ້. You can't ຄຳຕໍ່ມາ you can't be me. ໂທຫາລີລີ ຍາກອະ ໂທຫາລີລີ. It's hard. ລີລີ ລີລີ ແລ້ວ ເວົ້າຫຍັງກໍໄດ້ທີ່ບໍ່ມີຄຳວ່າ ເວົ້າ ຮັລໂຫຼ ລີຢູ່ໃສ? ເລີ່ມມາເດີ. ລີ ອ້າຍຖາມແດ່ ອັນ ລີມັກເບິ່ງລາຍການວັດທະນິກາບໍ່? ມັນມີອັນ ບໍ່ລີ ອີພີໜຶ່ງທີ່ມັນເວົ້າກ່ຽວກັບເລື່ອງວ່າອີ່ຫຍັງ ເວົ້າແບບປະຊົດຫັ້ນນະ ວ່າ 20 ວິ ຄົນເວົ້າໃຫ້ມັນແລ້ວມັນໝັ້ນໄສ້ວ່າ ມັນບອກວ່າອີ່ຫຍັງເນາະ ກະຢ່າລະແມ່ ອີ່ຫຍັງ ເປັນສຳນວນພາສາອັງກິດຫັ້ນນະ ກໍແບບວ່າ ຈື່ບໍ່? ອີກ 10 ວິ ມຶງກໍເວົ້າພາສາລາວເລີຍ ແບບວ່າເຈົ້າບໍ່ສາມາດເປັນຂ້ອຍໄດ້ ເຈົ້າບໍ່ສາມາດເປັນຂ້ອຍໄດ້ນະ ໄວໆ 5 ວິ. ພາສາອັງກິດ ພາສາອັງກິດ ເຈົ້າເວົ້າຕາມໂຕເລີຍ ເຈົ້າບໍ່ສາມາດເປັນຂ້ອຍໄດ້ ພາສາອັງກິດວ່າ ດຽວນະ ເຈົ້າບໍ່ສາມາດເປັນຂ້ອຍໄດ້ ເຈົ້າບໍ່ສາມາດເປັນຂ້ອຍ. You will never be me ບໍ? ອີກອັນໜຶ່ງ ອີກອັນໜຶ່ງ ຄ້າຍໆກັນ ບໍ່ສາມາດພາສາອັງກິດ. You can't be me. Yes, thank you. ໂດຍ ຂອບໃຈ ຂອບໃຈລີລີ ລີ. ໂອ້ຍ ໂອ້ຍ ຊິໂທຫາ ລາຍການຜີບ້າຜີບໍ. ບໍ່ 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 ອັດລາຍການຢູ່ແລ້ວຫຼິ້ນເກມ ຫຼິ້ນເກມ. ໂອເຄແລ້ວ. ບໍ່ໄດ້ຄຳເມື່ອກີ້ນີ້ນະ. ເອົາ ເປັນຫຍັງ? ບໍ່ທັນ ເປັນບ້າວ່າ ໃຊ້ເວລາໄປກາຍ 30 ວິອີກ. ອໍ ແຕ່ກໍບໍ່ເປັນຫຍັງ ເຮົາກໍຢາກຮູ້. ກໍລີລີເນາະ ເຮັດໃຫ້ອ້າຍຜິດຫວັງ. ຄຳສຸດທ້າຍ Sit In Co-working Space ກໍຊິບໍ່ວ່າຕິ ກໍໂທເບິ່ງ. ແນ່ນອນ. ຄັນສົມມຸດໂທໄປແລ້ວເຂົາເຈົ້າບໍ່ຮູ້ຈັກວ່າແມ່ນຫຍັງ. ຕ້ອງຮູ້ ມຶງແບບຄົນທົ່ວປະເທດຮູ້ Sit In Co-working Space. ຮັລໂຫຼ ບູ ອັນ ໂອເຄ ເລີ່ມ. ຫ້ອງການກູຢູ່ບ້ານສວນນະ ຊື່ຫຍັງເກາະ? ຫ້ອງການ Sit In. Sit In ຫຍັງ? ຫ້ອງການຫຍັງ? Sit In Co-working Space. Yes. ເຢ້. ມັນງົງ ມັນງົງ ເອົ້າ ລາຍການເຮົາ. ເຢ້. ຄັນເຮົາຢາກເຮັດອີ່ຫຍັງສັກຢ່າງທີ່ແຕກຕ່າງໝູ່ ຄືຄົນເຮົາບໍ່ມັກຫຍັງທີ່ສິ່ງທີ່ແຕກຕ່າງ. ຖ້າເຮົາເຮັດແຕກຕ່າງປຶບ ກໍຈະກາຍເປັນແບບເປົ້າໝາຍສາຍຕາຂອງສັງຄົມໂລດ. ແບບຄືວ່າ outstanding ເນາະ. Outstanding ຢາກດັງຊີ້ນະ. ແຕ່ຢາກບອກວ່າການທີ່ເຮັດແບບຊັ້ນນະ ມັນບໍ່ແມ່ນການທີ່ເຮົາຢາກດັງເນາະ. ຖືກ. ສະນັ້ນ ຖ້າວ່າຖືກເວົ້າຈັ່ງຊີ້ກໍບໍ່ຕ້ອງໄປສົນ ກະເຮັດຕໍ່ໄປ ເພາະວ່າການເຮັດສິ່ງນີ້ ຫຼືວ່າ branding ຕົວເອງ ມັນມີຄວາມສຳຄັນໃນການສ້າງໂອກາດໃຫ້ຕົວເອງໃນຫຼາຍຢ່າງຕາມມາໃນອະນາຄົດ ບໍ່ວ່າຈະເປັນເລື່ອງຂອງໜ້າທີ່ການງານ ວຽກ. ແມ່ນ ຖືກ ຖືກ ຖືກ. ຄືຕົວຢ່າງວ່າອາລິຕ້າເປັນພິທີກອນຈັ່ງຊີ້ ບັງເອີນວ່າມີຊ່ອງໜຶ່ງທີ່ເຂົາເຈົ້າຕິດຕໍ່ ກໍເປັນໂອກາດໜຶ່ງນະ. ສະນັ້ນ ເຮົາຕ້ອງເລືອກລະວ່າເຮົາຈະເລືອກຟັງຄຳ negative feedback ຈາກຄົນອ້ອມຂ້າງວ່າເຮົາເຮັດເພື່ອຢາກດັງ ຫຼືເຮົາຢາກສ້າງໂອກາດໃຫ້ກັບຕົວເອງ. ແມ່ນ ເນາະ ເພາະວ່າການ branding ຕົວເອງ ຫຼືວ່າການສ້າງຜົນງານໃຫ້ຕົວເອງ ມັນບໍ່ເປັນສິ່ງທີ່ຜິດ ແລະກໍບໍ່ເປັນສິ່ງທີ່ໜ້າອາຍ. ແມ່ນ. ຂໍແຄ່ວ່າເຈົ້າມີຄວາມສາມາດ ຫຼືວ່າຄວາມກ້າ. ແມ່ນ. ອັນນີ້ມີເຄີຍອັນນ່າ ເຈີອັນໜຶ່ງ ແລ້ວກໍມັກເວົ້າໃຫ້ຄົນເລີຍ ເພາະຈະເຈີຕະຫຼອດ ເພາະໂຕເອງຕະກີ້ເປັນຄົນປ່ຽນວຽກຕະຫຼອດ ປ່ຽນໜ້າວຽກຕະຫຼອດ ແລ້ວຄົນຈະມາເວົ້າ ການປ່ຽນວຽກຫຼາຍໆເທື່ອ ມັນບໍ່ໄດ້ເປັນສິ່ງທີ່ໜ້າອາຍ. ແມ່ນ. ແຕ່ການຈົມກັບສິ່ງທີ່ເຮົາບໍ່ມັກຫັ້ນນະ ມັນເປັນສິ່ງທີ່ໜ້າອາຍກວ່າ. ຖືກຕ້ອງ ຖືກຕ້ອງ. ກວ່າເກົ່າ. ຄ້າຍໆກັບການ branding ຫຼືວ່າການສ້າງ image ໃຫ້ຕົວເອງຄືກັນເນາະ. ແມ່ນ. ການທີ່ເຈົ້າຊິ step out ອອກຈາກ comfort zone ຫຼືວ່າສັງຄົມທີ່ເຈົ້າເຄີຍຢູ່ ແລ້ວມາເຮັດສິ່ງດີໆໃຫ້ກັບສັງຄົມ. ຄືລິຕ້າເຮັດວິດີໂອນີ້ແຊໃຫ້ກັບ audience ຂອງລາວ ຫຼື follower ຂອງລາວ ກໍໄດ້ຮຽນຮູ້ຫຼາຍຢ່າງ. ໂດຍ. ນີ້ກໍເປັນຈຸດດີຂອງໜຶ່ງ. ສະນັ້ນ ໂດຍ ເລືອກຫັ້ນແຫຼະ ຮອດຕອນທີ່ເຮົາເລືອກແລ້ວວ່າເຮົາຊິເຮັດ ຫຼືວ່າເຮົາຊິຟັງ negative feedback ແມ່ນ ຫຼືວ່າຄຳເວົ້າຂອງ ໂອ້ ແມ່ນ ຄົນອື່ນ. ມັກເບິ່ງຕົວນີ້ ເພາະວ່າຮູ້ວ່າຈຸດທີ່ວ່າເຮົາຕ້ອງໂຟກັສ ກໍແມ່ນເຮົາຕ້ອງໂຟກັສໃສ່ຕົວເອງວ່າມັນຈະສ້າງ opportunity ໃດໃຫ້ເຮົາໃນອະນາຄົດ. ອັນນັ້ນແມ່ນໜຶ່ງ. ອັນທີສອງມາ ຢ່າລືມວ່າໃຫ້ເບິ່ງຄັກໆວ່າສິ່ງທີ່ເຮົາເຮັດຫັ້ນນະ ມັນສາມາດສ້າງ positive impact ໃຫ້ກັບຄົນອື່ນ ຫຼືວ່າຄັນຊິເວົ້າຈັ່ງໜຶ່ງກໍແມ່ນແບບການທີ່ວ່າຊ່ວຍເຫຼືອສັງຄົມ. ແມ່ນ. ສະນັ້ນ ສອງຢ່າງນີ້ນະ ທີ່ວ່າເຮົາເວົ້າມານະ ນີ້ວ່າສຳຄັນແຮງ ແລ້ວມັນເປັນສິ່ງທີ່ຍິ່ງໃຫຍ່ ແລ້ວເປັນຫຍັງເຮົາຈະຕ້ອງໄປຟັງສຽງຂອງຢູ່ຂ້າງຫຼັງ ຂອງຄົນຢູ່ຂ້າງຫຼັງ? ສະນັ້ນກໍເວົ້າກໍເວົ້າໄປອະ ເຮົາຕ້ອງເປັນຄົນທີ່ວ່າເຂັ້ມແຂງ ແລ້ວກໍມີຈຸດຢືນຂອງຕົວເອງ ບໍ່ວ່າແມ່ນໃຜຊິມາເວົ້າຫຍັງກໍຢ່າ ຖ້າວ່າເບສຂອງເຈົ້າມັນແຂງແຮງແບບນັ້ນແລ້ວຫັ້ນນະ ເລື່ອງນັ້ນກໍບໍ່ມີບັນຫາ. ສິ່ງໜຶ່ງທີ່ຄົນຕ້ອງມີກໍຄືເລື່ອງຂອງ self esteem ຫັ້ນນະ. ລູຢາກຝາກອີ່ຫຍັງກໍໄດ້ບໍ່ ໃຫ້ກັບຄົນທີ່ວ່າເບິ່ງຢູ່ໃນຕອນນີ້? ຢາກຝາກຢ່າງໜຶ່ງເນາະ ຖ້າວ່າຜູ້ໃດທີ່ຕ້ອງການຄົ້ນຫາຕົວເອງໃຫ້ເຈີເນາະ ວ່າຕົວເອງມັກອີ່ຫຍັງ ຫຼືວ່າຕ້ອງການເຮັດສິ່ງໃດສິ່ງໜຶ່ງເນາະ ຖ້າວ່າທ່ານມີໄອເດຍ ຫຼືວ່າເຈົ້າມີໄອເດຍເນາະ ຫຼືວ່າມີຄວາມຄິດທີ່ຢາກຈະເຮັດເນາະ ໃຫ້ລົງມືເຮັດເລີຍເນາະ ບໍ່ຕ້ອງສົນໃຈຄຳເວົ້າຂອງຄົນອ້ອມຂ້າງເນາະ ບໍ່ຕ້ອງຢ້ານວ່າ ບໍ່ຕ້ອງຄິດໄປເຖິງອະນາຄົດນະວ່າຜົນມັນຊິເປັນຫຍັງເນາະ ເອົາປັດຈຸບັນນີ້ໃຫ້ມັນໄດ້ກ່ອນ ກໍຄືປັດຈຸບັນນີ້ກໍຄືໝາຍຄວາມວ່າເຮົາເລີ່ມລົງມືກ່ອນເນາະ ບໍ່ຕ້ອງສົນວ່າ result ມັນຊິເປັນປະມານໃດ ຊິດີເນາະ ຫຼືວ່າຊິບໍ່ດີ ຫຼືຊິລົ້ມເຫຼວ ຫຼືຊິປະສົບຄວາມສຳເລັດ ບໍ່ຢາກໃຫ້ຄິດຕົວນັ້ນ. ແມ່ນ. ໃຫ້ລົງມືເຮັດ ແລ້ວກໍເຮັດກັບມັນໃຫ້ດີທີ່ສຸດ. ໂດຍ. ເຮັດຫຍັງກໍຢ່າເນາະ ອັນນີ້ຈະເປັນຄົນໜຶ່ງທີ່ວ່າເຮັດຫຍັງກໍຢ່າ ຕ້ອງເຮັດໃຫ້ດີທີ່ສຸດ ເມື່ອຍກໍພັກຜ່ອນ ພັກຜ່ອນແລ້ວລຸຍຕໍ່ເນາະ ເພາະເຮັດເຖິງທີ່ສຸດແລ້ວ ເຮົາຈະບໍ່ເສຍດາຍນຳຫຼັງ. ວ້າວ ລູ ສຸພະນິດ ວົງແສງທອງ ເຮົາມາກອດກັນແບບເຟກໆ. ເຫັນໜ້າບໍ່ແມ່ ເຫັນໜ້າ ໜ້າເບິ່ງ ເຫັນໜ້າແລ້ວ ກູເມົາໝົດ. ບາຍບາຍ ຈົບແລ້ວ. ວິດີໂອໂບນັສຕົວນີ້ ຢາກໃຫ້ອ້າຍລູແຊກັບນ້ອງແດ່ວ່າ ການທ່ອງທ່ຽວສຳລັບອ້າຍລູມັນມີຄວາມໝາຍຈັ່ງໃດ? ອໍ ອຸ້ຍ ມັກເລີຍ topic ນີ້ນະ. ມັກ ຄືລິຕ້າບອກແລ້ວວ່ານີ້ເປັນຄົນມັກທ່ອງທ່ຽວ. ແມ່ນ ອັນນີ້ເປັນຄົນທ່ອງທ່ຽວ. ປີໜຶ່ງກະບໍ່ຕ່ຳລະປະມານສາມ ກໍຄ້າຍໆວ່າ target ໄວ້ເລີຍ ແຕ່ລະປີ ຄືເຈົ້າຈະຕ້ອງໄດ້ອອກໄປທ່ຽວ. ຄືການທ່ອງທ່ຽວນີ້ນະ ມັນຈະເຮັດໃຫ້ຂ້ອຍເປັນຂ້ອຍໃນມື້ນີ້ນີ້ແຫຼະ ຍ້ອນການທ່ອງທ່ຽວ. ແມ່ນ. ວ້າວ. ເພາະວ່າການທ່ອງທ່ຽວເຮົາຮຽນຮູ້ຫຼາຍຢ່າງ ບໍ່ວ່າຈະເປັນເລື່ອງຂອງ ມັນມີສອງຮູບແບບເນາະ ການທ່ອງທ່ຽວລັກສະນະນີ້ຄືໜຶ່ງເປັນການແລກປ່ຽນກັບໝູ່ຄູ່ ຫຼືວ່າຊາວໜຸ່ມຂອງປະເທດນັ້ນ ຄືຕົວນີ້ມັນຈະເຮັດໃຫ້ເຮົາຮູ້ກ່ຽວກັບເລື່ອງພັດທະນາຄວາມຄິດຂອງເຮົາ mindset ຂອງເຮົາ perspective ຂອງເຮົາ ໃຫ້ກວ້າງຂຶ້ນ ໃຫ້ເບິ່ງໂລກໃນ bigger image ເນາະ ແທນທີ່ເຮົາຈະຢູ່ໃນວົງແຄບໆ ແຕ່ການໄປແລກປ່ຽນຄຳຄິດຄຳເຫັນຕ່າງໆ ແລ້ວນອກຈາກທີ່ວ່າເປັນຄວາມຮູ້ແລ້ວ ຫຼືວ່າການປ່ຽນ perspective ຂອງເຮົາແລ້ວ ການທ່ອງທ່ຽວນີ້ມັນກໍຈະເຮັດໃຫ້ເຮົາເປັນຄົນທີ່ຮູ້ຈັກຊ່ອຍຕົວເອງຫຼາຍຂຶ້ນ ເພາະວ່າອັນນີ້ເປັນຄົນທີ່ມັກທ່ອງທ່ຽວດ້ວຍຕົວເອງ ຄືຄົນດຽວ backpacker ໄປໂລດ ໂຊໂລເນາະ. ເອີ ໂຊໂລໄປເລີຍ. ຄືການທ່ອງທ່ຽວແບບຊີ້ ມັນຈະເຮັດໃຫ້ເຮົາແບບຊ່ອຍຕົວເອງຫຼາຍຢ່າງນະ ບໍ່ວ່າຈະເປັນທັກສະເລື່ອງຂອງການຈັດການຕົວເອງ management ເນາະ management ນີ້ມັນຈະລວມທັງ self management ຫຼື time management ຂອງຕົວເອງເນາະ ຄືຕົວຢ່າງວ່າເຮົາຊິໄປໃສ ເຮົາເປັນຄົນວາງແຜນຄົນດຽວ ເວລາເຮົາເຈີບັນຫາໃນຂ້າງໜ້າ ເຮົາຊິແກ້ມັນແນວໃດ ແນວໃດ ກໍຄືແມ່ນເຮົາເປັນຄົນແກ້ເອງ ອັນນັ້ນກໍຄືເປັນຈຸດໜຶ່ງ ແລ້ວມັນຊິ ຄືພວກຈຸດນີ້ແຫຼະ ມັນຊິເຮັດໃຫ້ເຮົາເປັນຄົນເຂັ້ມແຂງຂຶ້ນເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍ ຈຶ່ງເປັນເຮົາຢູ່ປັດຈຸບັນນີ້. ສະນັ້ນ ດ້ວຍຄວາມທີ່ວ່າຕົວເອງຢູ່ຄົນດຽວມາດົນເຕີບແລ້ວ ເພາະວ່າອັນນີ້ບໍ່ໄດ້ຢູ່ກັບພໍ່ແມ່ຕັ້ງແຕ່ນ້ອຍ ໂດຍ ອອກມາຢູ່ກັບພີ່ນ້ອງ ແລະ ປັດຈຸບັນນີ້ຢູ່ຄົນດຽວ ບໍ່ໄດ້ຂາຍຕົວເອງ ຄ້າຍໆວ່າບ້ານຫຼັງນີ້ເດີ ປະຕູບໍ່ໄດ້ລັອກມົງ ໂອ້ຍ ມັນ ເຮົາທົ່ງຕູມ ພ້ອມເລີຍ ໂອ້ຍ ຢ່າ ຈາກທີ່ວ່າຕົວເອງເປັນຄົນທີ່ວ່າເຂັ້ມແຂງຂຶ້ນ ອົດທົນຂຶ້ນເນາະ ມັນກໍຈະເຮັດໃຫ້ເຮົາ manage ກັບຕົວເອງໄດ້ດີຂຶ້ນເນາະ ແລະ ນອກຈາກນັ້ນກໍໄດ້ຮຽນກ່ຽວກັບເລື່ອງຊີວິດການເປັນຢູ່ ວັດທະນະທຳເນາະ ແລ້ວຫຼັງຈາກການທ່ອງທ່ຽວນີ້ ມັນກໍຈະຊ່ອຍເຮົາຫຼາຍຢ່າງນະ ກໍຄືໃຫ້ເຮົາສາມາດ initiate ໂປຣແກຣມ ຫຼືວ່າເລີ່ມໂປຣແກຣມ ຫຼືວ່າໂປຣເຈັກໄດ້ຫຼາຍ ເພາະເຮົາໄປຮຽນຮູ້ເດ້ ເຮົາໄປເຫັນ ໂອເຄ ອັນນີ້ເຮັດເພື່ອແກ້ໄຂບັນຫາຕົວນີ້ ເຮົາມາເບິ່ງບ້ານເຮົາວ່າບັນຫາບ້ານເຮົາມັນມີຕົວນີ້ບໍ່ ຄັນມີເຮົາກໍເອົາຄອນເຊັບ ຫຼື ໄອເດຍຕົວນີ້ມາ apply ຫຼືມາ implement ຢູ່ບ້ານເຮົາເພື່ອແກ້ໄຂບັນຫາ. ວ້າວ ຮູ້ວ່າເປັນຫຍັງຄືຍິ້ມ ເພາະວ່າສິ່ງທີ່ມັກໃນການທີ່ວ່າເຊີນແຂກມາແຕ່ລະຄົນຫັ້ນນະ ເຮົາບໍ່ໄດ້ຮູ້ສຶກແຕ່ວ່າແບບວ່າຄົນເບິ່ງໄດ້ຫັ້ນນະ ເຮົາກໍໄດ້ຮຽນໄປນຳພ້ອມ ເພາະວ່າມີຕົວໜຶ່ງທີ່ວ່າລູເວົ້າລະ ເຮົາມາເຫັນລະເຮົາຮູ້ສຶກວ່າມັນໄດ້ conclusion ຕົວນັ້ນມາເລີຍວ່າ ເຮີ້ຍ ບາງຄັ້ງຫັ້ນນະ ການທີ່ວ່າເຮົາຄົ້ນຫາຕົວເອງ ຫຼືວ່າເຮົາພັດທະນາຕົນເອງຫັ້ນນະ ເຮົາຈະມັກເຊື່ອສະເໝີວ່າມັນຈະຕ້ອງຢູ່ໃນໂຊນຂອງເຮົາ ແຕ່ອີກວິທີໜຶ່ງກໍຄືການອອກໄປເບິ່ງໂລກ. ແມ່ນແລ້ວ. ເພາະວ່າບາງຄັ້ງເຮົາໄປເຈີຕົວເອງຢູ່ປະເທດອື່ນ ແມ່ນແລ້ວ ວ່າເຮົາໄດ້ໄປຮຽນຮູ້ອັນໃດທີ່ແບບວ່າເຮົາບໍ່ເຄີຍຮູ້ມາກ່ອນຫັ້ນນະ. ເອີຍ ອັນນີ້ thank you thank you ທີ່ວ່າມາແຊ ຄືເຮົາກໍໄດ້ບໍ່ ຍິນດີ ເຮົາ ກໍ ເຮົາກໍໄດ້ຄືກັນ ໜຶ່ງ ສອງ ສາມ ເອົາວ່າຕໍ່ໄດ້ປະ ອອກຊະ ອອກ ບໍ່ແມ່ນອອກວຽກເດ້ ອອກຈາກ comfort zone ຕົວເອງ ໄປສຶກສາ ໄປຮຽນຮູ້ ແບບເອົາຕົວເອງ ອະນຸຍາດໃຫ້ຕົວເອງໄປເຈີກັບບັນຫາ ໄປປະເຊີນກັບສິ່ງຕ່າງໆ ແລ້ວເຈົ້າກໍຊິຮູ້ວ່າ ອໍ ໂອເຄ ຕົວນີ້ບໍ່ແມ່ນຂອງເຮົາ ຕົວນີ້ແມ່ນເຮົາ ຕົວນີ້ບໍ່ແມ່ນເຮົາ ຕົວນີ້ແມ່ນເຮົາ ຕົວນີ້ບໍ່ແມ່ນເຮົາ. ພະຍາຍາມຊອກຫາສິ່ງທີ່ວ່າຕົວເອງບໍ່ທັນເຄີຍເຮັດ ຫຼືວ່າອັນໃດກໍຢ່າທີ່ມັນ excite you ຫັ້ນນະ ເປັນສິ່ງໃໝ່ໆ ທີ່ວ່າບາງເທື່ອເຮົາອາດຈະແບບຢ້ານມັນດ້ວຍຊ້ຳຈັ່ງຊີ້ນະ ກໍຄືລູລາວ target ໄວ້ວ່າ ລາວ target ໄວ້ວ່າປີໜຶ່ງລາວອາດຈະໄປສາມບ່ອນ ບໍ່ພຽງແຕ່ວ່າສ້າງສີສັນໃຫ້ຊີວິດ ແຕ່ວ່າມັນຍັງອາດຈະເຮັດໃຫ້ເຮົາໄປຫາຕົວເອງໄດ້ກໍມີ ແມ່ນແລ້ວ ໄປເຈີຄົນອີ່ຫຍັງຈັ່ງຊີ້ນະ ຖືກຕ້ອງ ຖືກຕ້ອງເນາະ. ສະນັ້ນ ຫາຄົນນັ້ນເລີຍ ເຂົາວ່າສົ່ງຕໍ່ໄປຫາຄົນນັ້ນ ແຊໄປ ແຊໃຫ້ລາວເຫັນ ເອົາ ແທັກພ້ອມ.